ມື້ນີ້ກະເກັບດູກເນາະ ຢູ່ບ້ານວົງສີແກ້ວ ຄົນຫຼາຍ ຫຼາຍພໍສົມຄວນ ມາຄູບາອາຈານ ພໍ່ໃຫຍ່ ຄູບາອາຈານ ພະຍາຈອຍ ຫຼາຍ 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 ເກັບດູກ ງານບຸນແຈກ ອຸທິດຫາຜູ້ທີ່ລ່ວງລັບໄປເນາະ. ຄູບາອາຈານ ຜູ້ພະຍາຈອຍ ໄຟທົ່ງເຫຼືອງ ພະຍາຈອຍ ຄັກເລີຍ ແດດ ແດດ 3 ໂມງເນາະ 3 ໂມງປາຍ ຄົນຫຼາຍພຸ້ນ ລົດໄຖກໍມີ. ໂອ້ ແດດ ຈັກຈັ່ນເນາະ ຈັກຈັ່ນກໍຫຼາຍ. ປະມານຫຼັກປາຍ ຫຼັກສອງຫຼັກນີ້ແຫຼະເນາະ. ຮອດແລ້ວຕິນີ້ນະ? ອຸ້ຍ ຮອດແລ້ວບໍ່? ມັນຈະຍ່າງມາຢູ່ໃນ. ໂອ້ ຫຼາຍ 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 ແມ່ອອກ ອອກ ອອກ ຕົວຍາດໂຍມ ຊາວບ້ານວົງສີແກ້ວ ເມືອງພີນ ແຂວງສະຫວັນນະເຂດ. ໂອ້ ຄູບາອາຈານ ຮ້ອນ. ໂອກາດນີ້ກະປະມານ 3 ໂມງ 3 ໂມງປາຍ ຫຼາຍໝົດບ້ານມາເນາະ ເກັບດູກເກັບດ່ຽວ ເກັບດູກ ງານບຸນແຈກ ແຈກເຂົ້າເພື່ອອຸທິດຫາຜູ້ທີ່ລ່ວງລັບໄປ ຜູ້ທີ່ເສຍຫາຍປາສະຈາກ. ໜ້າຈະຮອດແລ້ວຕິ ຮອດແລ້ວບໍ່ພໍ່? ນີ້ແລ້ວເນາະ ຮອດແລ້ວເນາະ. ໂອ້ ແມ່ອອກຫຼາຍ ຍາດຕິພີ່ນ້ອງ ລູກເຕົ້າເຫຼົ່າຫຼານ. ໂອ້ ພະຍາໃຫຍ່ເຮົາ ພະຍາຈອຍ ພະຍາຈອຍໄປເດີ ທັກທາຍແດ່ພະຍາຈອຍເອີຍ. ແນວໃດ ຮ້ອນ ປະມານຈັກຫຼັກ? ປະມານຫຼັກ 500 ຫຼັກ 500 ເນາະ ຢາກເຂົ້າ 2 ຫຼັກ ຂາກັບນີ້ໄດ້ປະມານ 2 ຫຼັກ 300. ຫຼາຍ ຫຼາຍແມ່ອອກ ເອົາເລີຍ ກະກຽມເດີ. ເຮັດແລ້ວເດ້ ໂອ້ ແມ່ອອກຫຼາຍ ແມ່ອອກ ພໍ່ອອກ. ກຳລັງເຮັດພິທີເນາະ ພິທີ ໂອ້ ຕົນຍາດໂຍມຫຼາຍ ຫຼາຍ. ເປັນເຂີຍໃຜ ໃຫ້ເດີ ໄປເຮັດພິທີເດີ ເຂົ້າພິທີເດີ. ເຂົາກຳລັງເຮັດພິທີເນາະ ແລ້ວພິທີຈຶ່ງວ່າເຂົ້າພິທີທາງສາສະໜາ ແລ້ວພິທີເຂົ້າພຸ້ນແຫຼະ. ຫຼາຍ ຫຼາຍ ແມ່ອອກ ພໍ່ອອກ ແມ່ອອກ ຍາດຕິພີ່ນ້ອງນັ້ນແຫຼະ. ມາເດີ ຍາດຕິພີ່ນ້ອງ ເອົາມາຂອບ ເກັບດູກເກັບດ່ຽວ ໄປເດີພໍ່ອອກເດີ ໄປໂລດ. ຫຼາຍແມ່ອອກ ຫຼາຍເນາະ ແດດ ຮ້ອນ ແບກຊາວເຊໄດ້ເຂີຍນີ້ ເຂີຍໄດ້ນີ້ ຊາວ. ກຳລັງເຮັດພິທີ ເອົາເຂົ້າມາ ເກັບດູກເກັບດ່ຽວ. 24 ສອງຄົນເນາະ ສະກິດຫາສອງຄົນ. ໄປເດີ ໄປເດີ ເອົາເຂົ້າໄປໂລດ ໝູ່ນີ້ຈ້າ ເຂົ້າໄປໃນເລີຍ. ກະກຽມເດີ ເຂີຍເດີ ເຂີຍກູຢາ ນີ້ເຂີຍເດີນີ້ ສອງຄົນເດ້ເນາະ. 24 ບັກໃຫຍ່ ສີ່ຄົນ. ນີ້ຈວນ ຄູບາອາຈານອົງໜຶ່ງ ມາກັນສາມອົງ. ງານແຈກ ບ້ານວົງສີແກ້ວ ເມືອງພີນ ແຂວງສະຫວັນນະເຂດ. ຂຸດເດີ ຂຸດຂຸມ ແມ່ນໄດ້ຂຸດຂຸມ 24 ເລີຍ ແລ້ວກໍເຂົາເຈົ້າຝັງ. ມັນມີສອງບໍ່? ເຄີຍຂຸດຂຸມຫຼັກ 24 ເນາະ ມີສີ່ຄົນ ປ່ຽນກັນຂຸດຫຼັກ 24 ສອງເສົາ. ນີ້ກໍຂຸມເນາະ ຂຸມສົບ ຫຼາຍ ເອົາເປັນຍາດໂຍມກໍມາຫຼາຍ ຂອງຊາວບ້ານວົງສີແກ້ວ. ໂອ້ ພີປະຊາກໍກວ້າງຂວາງ ຍາຄູເຮົານະ ມາຈາກວັດນາໂພ ມາແຕ່ເມືອງພຸ້ນລະ ຂຶ້ນມາຢູ່ພູ ພັກພູອີກເນາະ ຄົນລະພັກ. ໄດ້ຫຍັງ ເປັນຈັ່ງໃດ? ຟ້າອາກາດຮ້ອນເນາະ ຮ້ອນເລີຍເນາະ ເວົ້າແດ່ ທັກທາຍ ເມື່ອຍເດ້ ຍ່າງມາເດ້ນີ້ ປະມານ ປະມານຫຼັກປາຍໄປເລີຍ ຫຼັກປາຍ ເຂົ້າສອງຫຼັກເນາະ ໂດຍ ໄປກັບກໍປະມານສາມພຸ້ນແຫຼະ ສາມພຸ້ນແຫຼະ ສອງຫຼັກປາຍ ສາມຫຼັກ ແດດກໍຮ້ອນ ພີປະຊາ ຍ່າງມາ ລົດໄປມັນຍາກ ໄປບໍ່ໄດ້ ລົດໄຖນີ້ໄປໄດ້ຢູ່ ລົດຈັກ ແຕ່ວ່າລົດໃຫຍ່ນີ້ເຂົ້າບໍ່ໄດ້ເລີຍ ຫຼາຍ ຫຼາຍ ກະກຽມເດີ ສິລະວັດ ກຳລັງກະກຽມພິທີເຂົາເນາະ ເຂົາຂອບ ເຂົາກ່າວຄຳຂອງເຂົາ. ພີປະຊາໝົດແລ້ວນີ້ ສ່ວນຫຼາຍນັ້ນເຂົາເຈົ້າຝັງ ສ່ວນໜ້ອຍເນາະ ຢູ່ເຂດຊົນນະບົດ ພາກພູເນາະ ພາກພູວຽງ ຄົນລະພາກ. ພໍ່ໃຫຍ່ຈ້ອຍ ສິລະວັດ. ແດດຮ້ອນ ເຂົາຍັງເຮັດພິທີເຂົາເນາະ ເຂົາກ່າວ ເຂົາເວົ້າກັນ ເຄີຍ ຮີດຄອງປະເພນີເນາະ ຮີດ 12 ຄອງ 14 ຕ້ອງເລົ່າ ເຄີຍຮັບເລົ່າ ຍິນເລົ່າ. ນີ້ສິລະວັດ ເຮັດຫຍັງ? ນະ ກະຈົບຄລິບເດີ ຄລິບວ່າຈະໜ້ອຍເຂົ້າສູ່ພິທີທາງສາສະໜານະ ໄດ້ສູດ.